ແລ້ວ ບ່ອນຊິເຂົ້າໄປເກັບຫົວຄາເນາະ ໄປຊື້ທີ່ນຳກັນ. ເຈົ້າດອນຈັບ ສິດດອນນ້ອຍ 55 ປີ ນັກຮຽນ ແລ້ວກໍໄປກັບຄອບຄົວ ເປັນຈັ່ງຊີ້ ບ່ອນຊື້ທີ່ຢູ່ນີ້ ເຂົ້າໄປບ່ອນນີ້ ໂອເຄ. ກະຕຸ້ຍກຳລັງຊິຂຶ້ນໄປເຄເບິນຄາເນາະມື້ນີ້ ໂອເຄ ຍ່າງໄປເລີຍ ມີໝູ່ຄົນໜຶ່ງໄປນຳ ໄປນຳກັນສອງຄົນ ຂຶ້ນມາແລ້ວ. ໂອເຄ ອັນນີ້ແມ່ນສະພາບກ່ອນຂຶ້ນໄປເຄເບິນຄາເນາະ ກໍຊິເປັນຈັ່ງຊີ້ ຊິອອກອອນລາຍ ມື້ນີ້ອາກາດດີ ຊິໄປເຄເບິນຄາເນາະ. ໂອເຄ ອອກມາຈາກເຄເບິນຄາແລ້ວເນາະ Top of the Cable Car ຈະເປັນຈັ່ງຊີ້ ນີ້ແມ່ນເຄເບິນຄາຂອງພວກເຮົາລົງໄປເນາະ Wellington Cable Car ອັນນີ້ແມ່ນວິວໂດຍລວມ ງາມຫຼາຍ ມີປະຕຸ້ຍມານີ້ ມາເລາະເບິ່ງວ່າວິວແຖວນີ້ເນາະ ບ່ອນສຸດທ້າຍ Top of the Cable Car ຊິມີຫຍັງແດ່. ໂອເຄ ມີວິວ ມີວິວງາມໆ ທາງພຸ້ນ ທຸກຄົນເບິ່ງ ປະຕຸ້ຍຊິພາມາເບິ່ງທາງນີ້ ໄມ້ຟາກນີ້ຊິມີ ໂອ້ ວິວເຂົາກໍງາມເລີຍ ເຫັນທະເລຟາກນັ້ນ ມື້ນີ້ອາກາດດີຫຼາຍ. ນີ້ ອັນນີ້ວິວຕົວເມືອງເວລລິງຕັນເລີຍ ຄວາມງາມຂອງມັນ. ງາມທີ່ສຸດເລີຍ. ເອີ ລອງຍ່າງໄປມຸມອື່ນວ່າຊິມີຫຍັງ. ເຫັນໜ້າແອດມິນປະຕຸ້ຍບໍ່? ນີ້ເດີ ວິວງາມ ລົມດີເນາະ ລົມແຮງ ຜົມກະຫຍຸ້ງ ມື້ນີ້ພາດລືມມັດຜົມ. ເຈົ້າ ຍືດອອກໄປອີກໜ້ອຍໜຶ່ງກ່ອນເນາະ ຈັ່ງຊິໄດ້ເຫັນມຸມໄກຕື່ມ. ໂອເຄ ແມ່ນແອດມິນປະຕຸ້ຍ ລົມແຮງຫຼາຍ ຜົມເມຍຢູ່ຫັ້ນ. ໂອເຄ ອັນນີ້ບໍລິເວນໂດຍລວມເນາະ ທີ່ມື້ນີ້ເຮົາຊິຍ່າງເລາະເບິ່ງນຳກັນວ່າເປັນຈັ່ງໃດ. ເຈົ້າ ວິວກໍຊິງາມແບບນີ້ແຫຼະ. ແດດດີເລີຍ. ໂອເຄ ເຮົາຊິຍ່າງໄປດ້ານຫຼັງຫັ້ນເນາະ ວ່າສວນອັນນີ້ຫຍັງແດ່. ເລີ່ມຈາກບ່ອນນີ້ເນາະ ເປັນ Wellington Botanic Garden ນີ້ເລີຍເນາະ. ມຸມທີ່ເຮົາຊິໄປນຳກັນ. ນີ້ໝານ້ອຍຕົວໜຶ່ງນະ ຫັນມາຫັນຢູ່ນີ້. ນີ້ລາວມາເອົາຖົງ ເພາະວ່າພາລູກນ້ອຍລາວຍ່າງເລາະ ແຕ່ວ່າເວລາມີອັນການຖ່າຍເທມູນອອກມານີ້ ຕ້ອງໄດ້ເກັບຖິ້ມ ບໍ່ສາມາດປ່ອຍໃຫ້ເປັນພາລະຂອງຄົນອື່ນໄດ້ເນາະ. ໂອເຄ ອັນນີ້ແມ່ນບ່ອນເຮົາຊິໄປ. ທຸກຄົນຍ່າງໄປພ້ອມແອດມິນປະຕຸ້ຍເລີຍ. ເອ ຍ່າງເລາະນຳກັນເບິ່ງເນາະ ວິວເປັນຈັ່ງໃດ. ກໍຊິງາມແບບນີ້ແຫຼະ ເດີນທາງໄປເບິ່ງຄອບຄົວນີ້ຊິມີໂຕໝາໂຕຫຍັງໄປນຳ ໜ້າຮັກສຸດໆ. ໂອເຄ ທາງເບື້ອງນີ້ເປັນຈັ່ງຊີ້ ມີວິວດອກໄມ້ງາມໆ ງາມກັນທາງນີ້ນຳເນາະ. ເປັນວິວທາງລຸ່ມຂອງເວລລິງຕັນທາງນັ້ນ ຊິເປັນມຸມທາງລຸ່ມໄປ. ໂອເຄ ໄປນຳກັນຕາມທາງ ຜົມກະຊິປິວແດ່ ລົມແຮງ ເຈົ້າ. ໂອເຄ ຕົ້ນໄມ້ກະງາມ ວິວກະງາມ ອາກາດກະດີມື້ນີ້ ຍ່າງໄປນຳກັນເນາະ ວ່າຊິເປັນຈັ່ງໃດ. ໂອເຄ ນີ້ແຫຼະ ປະມານນີ້ ອັນນີ້ກາເດີ ຟາກນີ້ເປັນຈັ່ງຊີ້ ລົມ. ໂອເຄ ໂອ້ ມື້ນີ້ອາກາດດີ ຄົນດຽວເວັນໆ. ຊີ້ ທາງຍ່າງເບື້ອງຫຼັງທີ່ແອດມິນປ້າຕຸ້ຍຍ່າງມາ ຕົ້ນໄມ້ງາມໆແນວນີ້. ເຮືອນຫຼັງນີ້ໜ້າຮັກດີ ຕັ້ງຢູ່ເທິງຈອມພູນ້ອຍໆເນາະ. ໂອ້ຍ ອັນນີ້ມັນວິວທັງລຸ່ມທັງຫຼັງ ເຫັນບໍ່? ໂອ້ຍ ມັນສ່ອງສອດໄປບໍ່ທັນໄດ້ ມັນມີຮົ່ມເນາະ. ໂອເຄ ໂອ້ ງາມ. ອັນນີ້ກໍຊິມີ ນີ້ ບອກວ່າ Guy Golf ເນາະ Wellington Guys ເນາະ. ໂອເຄ ຍ່າງມາເຫັນວິວງາມໆ. ສອງພໍ່ລູກຢູ່ທາງຫຼັງ. ເຈົ້າ ອັນນີ້ກໍແມ່ນວິວເທິງພູ ຢາກໃຫ້ເບິ່ງວິວທາງລຸ່ມ ເຊິ່ງງາມທີ່ສຸດ ງາມແທ້ງາມວ່າ ເປັນຈັ່ງຊີ້. ແອດມິນປ້າຕຸ້ຍໄດ້ມີໂອກາດອັນດີມາຢືນຢູ່ເທິງຈອມພູ ເບິ່ງວິວອັນສວຍງາມແບບນີ້ ເຫັນບໍ່ ຂ້າງຫຼັງ ງາມສຸດໆ. ເຈົ້າ Botanic Garden ຂອງ Wellington ເນາະ. ເຈົ້າ ຂໍປິ່ນໄປເບິ່ງໂດຍທີ່ບໍ່ມີແອດມິນປ້າຕຸ້ຍວິວ. ນີ້ ຊິຍົກຂຶ້ນສູງໆໃຫ້ເບິ່ງ ທ້ອງຟ້າງາມ ແດດງາມ ທຸກສິ່ງທຸກຢ່າງງາມ ລົມງາມ ລົມເຢັນດີ ທ້ອງຟ້າທາງເທິງຟ້າ ຟ້າເປັນຟ້າ. ໂອເຄ ສວຍງາມຂະໜາດ. ຕົ້ນໄມ້ຕົ້ນນີ້ ເບິ່ງວິວແນວນີ້ ງາມທີ່ສຸດເລີຍ. ລືມຄິດໄປວ່າຕ້ອງໄດ້ຖ່າຍຮູບໂຕເອງຢູ່ນີ້ນຳ. ໂອ້ຍ ງາມ ແດດສ່ອງງາມ ວິວງາມຫຼາຍ. ເຈົ້າ ຖ່າຍຮູບກ່ອນ ຂໍອະນຸຍາດຖ່າຍຮູບດ່ຽວກ່ອນຈັກບາດໜຶ່ງ. ໂອເຄ ຫຼັງຈາກຢຸດຖ່າຍຮູບດ່ຽວຈຳນວນໜຶ່ງແລ້ວເນາະ ເຮົາກໍຍ່າງຕໍ່ນຳກັນດີກວ່າ ເປັນຈັ່ງໃດເນາະ ມຸມນີ້ເນາະ. ເຮົາຊິພະຍາຍາມຍ່າງໃນຕອນທີ່ແດດກຳລັງອອກດີໆນີ້ເນາະ ເບິ່ງວິວກັນເລີຍ ໄປນຳກັນເລີຍ ເປັນຈັ່ງໃດເຈົ້າ. ອັນນີ້ແມ່ນວິວເນາະ ທີ່ເຮົາເຫັນ ເບິ່ງໄປ ອັນນີ້ແມ່ນທາງຫຼັງ ເບິ່ງໄປທີ່ເຮົາກຳລັງຊິຍ່າງໄວໄປຈັ່ງຊີ້ ມຸມແນວນີ້ ວິວແນວນີ້ເນາະ ກຳລັງຊິຍ່າງ ແອດມິນຄືຍ່າງດ່ຽວ ເລີຍ ນຳກັນເຂົ້າເດີ. ງາມທີ່ສຸດເລີຍ. ຂໍເບິ່ງທາງໜ້າໄປເປັນຈັ່ງໃດ. ດຽວລົງໄປລຸ່ມພຸ້ນຊິເປັນແຄມທະເລ ຕົ້ນໄມ້ໃບຫຍ້າ ສວຍງາມທີ່ສຸດ. ຢູ່ທາງລຸ່ມ ດຽວລົງໄປ ເບິ່ງຕົ້ນໄມ້ ຟ້າຕັດໃສ່ກັນ. ເຮົາຊິຍ່າງລົງໄປໃກ້ໆທາງແຄມທະເລພຸ້ນເບິ່ງ ດຽວ ກ່ອນທີ່ມັນຈະເຫັນແຄມທະເລງ່າຍໆ. ຊ່າງວ່າກົງກັນຂ້າມກັບມື້ວານເນາະ ທີ່ເຮົາວ່າ ມື້ວານນີ້ພາກັນໄປເບິ່ງ ນຳເບິ່ງນົກທຸຍຫັ້ນນະ ຊື່ຄືແອດມິນປ້າຕຸ້ຍເກາະ TUI ຝົນເອົາແທ້ເອົາວ່າ ປຽກໝົດໂຕເລີຍ ຜູ້ໃດກໍໄດ້. ບັດມື້ນີ້ແລ້ວວ່າແດດດີເອົາແທ້ເອົາວ່າ ພະຍາກອນອາກາດນີ້ບໍ່ຄ່ອຍແນ່ນອນ ທັງໆທີ່ບອກວ່າມື້ນີ້ກໍຊິຝົນຕົກ ໂຊກດີມະຫາສານ ຝົນບໍ່ຕົກຊ້ຳ ກໍເລີຍໄດ້ເຫັນວິວອັນງາມໆແບບນີ້. ເຈົ້າ ໂອເຄ ຮອດພີ້ລະ Wellington Botanic Garden ເຈົ້າ ໂອເຄ ຊິຍ່າງກັບຂຶ້ນໄປເບິ່ງທາງນີ້ຄືນ. ເຄ ກັບນຳກັນເນາະ. ອັນນີ້ແມ່ນບ່ອນທີ່ເຮົາຍ່າງລົງມາອີກມຸມໜຶ່ງ ແລ້ວແມ່ນທີ່ຍ່າງກັບຄືນຂຶ້ນໄປ ອ້ອມໄປອີກຮອບໜຶ່ງ ເພາະວ່າລົງຈາກເຄເບິນຄາມາ ກະຍ່າງລົງມານີ້ຈົນສຸດແລ້ວເນາະ. ວິວຟາກເບື້ອງນັ້ນກະເຫັນແລ້ວວ່າສ່ວນຫຼາຍມັນເປັນ ທາງນັ້ນເປັນວິວທາງທະເລເນາະ ສວຍງາມ. ວິວທາງຟາກເບື້ອງນີ້ ມັນຈະເປັນມຸມຕົ້ນໄມ້ ຕົ້ນສົນ ຕົ້ນແປກທັງຫຼາຍເປັນຈັ່ງຊີ້. ບາດນີ້ຊິຍ່າງກັບຄືນມາທາງເທິງ. ມັກຫຼາຍລົດຄັນນີ້ ຊິບໍ່ໄດ້ມາເຊລຟີນຳບໍ່ເນາະ ຊິເຫຼືອຄືກັນອີກນີ້. ຂໍເຊລຟີກັບລົດຄັນນີ້ກ່ອນເດີເຈົ້າ. ໂອເຄ ຍ່າງກັບຂຶ້ນມາຄືນ. ທາງນີ້ກໍຈະບໍ່ໃຫ້ເຂົ້າໄປ no entry ວ່າຊັ້ນ. ຂຶ້ນໄປຄືນກ່ອນເດີ. ນີ້ແມ່ນມຸມທີ່ເຮົາຍ່າງຂຶ້ນມາ. ແສນມີຄວາມສຸກ. ຄັນແທນຄຸນກັບບຸນຮັກສາຢູ່ນີ້ນຳ ແຮ່ງຊິມີຄວາມສຸກຫຼາຍກວ່ານີ້ຕື່ມ. ຈຳເປັນເນາະ ໃນຍາມທີ່ຕ້ອງມາຄົນດຽວ ມ່ວນຊື່ນໄປຕາມເຫດການ ສະຖານະການທີ່ມັນພາໄປ. ເຮັດຫຍັງຫຼາຍບໍ່ໄດ້ ຊີວິດບໍ່ຄ່ອຍມີທາງເລືອກຫຍັງຫຼາຍ. ເຈົ້າ ວິວເປັນຈັ່ງຊີ້ ຕົ້ນໄມ້ໃບຫຍ້າ. ຮົ່ມເຢັນຂະໜາດເລີຍ. ທີ່ຈິງອາກາດໜາວຫຼາຍ ແຕ່ເວລາເຮົາຍ່າງຈັ່ງຊີ້ໄປແລ້ວ ເຮົາກໍຊິຮູ້ສຶກວ່າບໍ່ໜາວຫຼາຍເນາະ. ອີກຝັ່ງໜຶ່ງມີຕຶກແນວນີ້ ປຶດ ປຶດ ຍ່າງກັບຄືນໄປອີກມຸມໜຶ່ງ. ອັນນີ້ຢ້ານມັນເປັນຫ້ອງນ້ຳຫ້ອງການເພິ່ນ ເຈົ້າຊິປະກາດຈັບໂຕຢູ່ແຖວນີ້ຊິຈັ່ງໃດ. ໂອເຄ ວິວງາມ ເວລລິງຕັນ ມາຄົນດຽວກໍມ່ວນໄດ້ ມາຄົນດຽວພ້ອມກັບໄມ້ເຊລຟີສຕິກອັນໜຶ່ງ ເຮັດໃຫ້ບັນດາທ່ານເຫັນວິວ ເຮັດໃຫ້ມິນປະຕຸ້ຍໄດ້ແຈ້ງຂຶ້ນ. ວາງນີ້ອາວວ່າຊິຕຸ້ຍສົມຊື່ແລ້ວເດ້ນີ້ ມາພີ້ອາກາດດີຂີ້ຫຼາຍ ວິວຕົ້ນສົນ. ອາກາດເຢັນຂະໜາດເລີຍ ວິວກໍງາມ ອາກາດກໍດີ. ໂອເຄ ໂອ້ ເຢັນ ລົມພັດ ມືຈົນວ່າແຂງໝົດ ບໍ່ໄດ້ກຽມພ້ອມມາປານໃດມື້ນີ້ ອາກາດເຫັນ ດຽວມາແຕ່ປະຕູໂຮງແຮມ ປະຕູຢ້ຽມ ເຫັນວ່າແດດອອກ ກໍເລີຍຄິດວ່າອາກາດຊິດີ ຈັບໄວ້ແລ້ວ ຄົງໃສ່ກະເປົາມາ ເພາະວ່າຝົນອາດຕົກໄດ້ທຸກເວລາ. ແຕ່ກໍບໍ່ຄິດວ່າຊິເປັນປານນີ້. ທາງໃນກໍນຸ່ງເສື້ອກັນໄວ້ຢູ່ ນອກຈາກເສື້ອສີຂຽວແລ້ວກໍມີເສື້ອເທີໂມທາງໃນທີ່ເປັນເສື້ອໃສ່ເພື່ອເພີ່ມຄວາມອົບອຸ່ນ. ນີ້ເບິ່ງວິວຂ້າງໆ. ໂອເຄ ບາດນີ້ເຮົາຊິປິ່ນທາງນີ້ ມຸມນີ້ຊິເປັນແນວນີ້. ເບິ່ງທາງໜ້ານຳເນາະ ທາງໜ້າທີ່ເຮົາຊິຍ່າງໄປ ວິວຊິເປັນແນວນີ້ ແນວນີ້ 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 ແລ້ວລົງໄປດ້ານລຸ່ມ. ໂອເຄ ຕົ້ນໄມ້ໃບຫຍ້າເພິ່ນ ກົກຄືຜັກກູດນີ້ ໃຫຍ່ແທ້ໃຫຍ່ຫວາ. ທະເລ ທະເລ ລອງຊອດລົງໄປ. າໄປເບິ່ງມິວຊຽມແດ່ ອາກາດດີ. ແລ້ວຈາກນີ້ລະຊິລົງຈາກເຄເບິນຄາ ລະຊິຍ່າງໄປເທພາພາມິວຊຽມ ໃຫ້ເພິ່ນທ່ານເຫັນວ່າພິພິທະພັນຢູ່ພີ້ເປັນແນວໃດ. ທີ່ຈິງເຄີຍມາລະເທື່ອໜຶ່ງກັບເທຄຸນ ຕອນເທຄຸນຍັງນ້ອຍ. ມື້ນີ້ຊິມາໂດຍບໍ່ມີລູກ. ແມ່ຊິມາອັບເດດໃຫ້ເບິ່ງວ່າເກືອບ 10 ປີຜ່ານໄປ ມີຫຍັງປ່ຽນແປງໄປຕື່ມເນາະ ຕັ້ງແຕ່ປີ 2011. ຕົ້ນໄມ້ຊຸມນີ້ໃຫຍ່ສວຍງາມ. ນີ້ມາຮອດຈຸດເຄເບິນຄາແລ້ວ ຈັ່ງຊີ້. ຕອນທີ່ມີຄົນໜ້ອຍ ຢູ່ນຳລຸ່ມເຄເບິນຄາ ຫາກະແລ່ນລົງໄປກໍຍັງບໍ່ທັນ. ງາມຂະໜາດເລີຍ. ເຄເບິນຄາຫາກະລົງໄປ ຍ່າງເລາະກັບແອດມິນປະຕຸ້ຍອີກໄປອີກທາງໜຶ່ງ ບາງທີເຂົ້າໄປອີກທາງກົງກັນຂ້າມ ມັນຊິເປັນຈັ່ງໃດ? ໄປນຳກັນເລີຍ. ທາງນີ້ ມີທາງໂຄ້ງມາທາງນີ້ນຳ ໄປທາງນີ້. ດອກໄມ້ອັນນີ້ເຮັດໃຫ້ຄຶດຮອດຕອນຢູ່ໂອກແລນຂະໜາດ. ນີ້ ດອກອີ່ສັງບູ ລືມຊື່ມັນໄປແລ້ວເດ້. ງາມຂະໜາດເລີຍ. ດອກນີ້ຢູ່ສວນໂບຕານິກໂອກແລນກະມີ ຊິຂໍຖ່າຍດ່ຽວກັບມັນກ່ອນເດີ. ກັບບາດນີ້ ກັບບ້ານ ຂີ່ລົດພາກັບໄປ ເຮັດຕາມທີ່ສັນຍາໄວ້. ໂອເຄ ໂອ້ຍ ດອກໄມ້ຢູ່ລຸ່ມສວຍງາມ. ກະສະຜົມໃໝ່ມື້ນີ້ບໍ່ໄດ້ ໃໝ່ໃໝ່ ງາມໆ ໂຄດງາມເລີຍ. ເພື່ອນໆ ໂຕທັງລຸ່ມແມ່ນ ໄປລອງ. ວິນດີອີ່ຫຼີ. ໂອເຄ ກັບເມືອ ເຢ້ ກັບບ້ານເຮົາ. ອາກາດດີ ສະບາຍ. ເອົາກັບບ້ານນຳເດ້ ອາກາດຈັ່ງຊີ້ ທັງໜາວທັງເຢັນ. ບ້ານ ຕົ້ນໄມ້ກະໃຫຍ່ໆ ຮົ່ມໆ.